ສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະ ຢູ່ໃສ? ໂອ້ຍ ກູວ່າພວກຢູ່ຂ້າງຫຼັງລາວບໍ່ມາ. ະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາ ສາມີຈິປະຕິປັນ ພະຄະວະໂຕ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ອາຍຸ ມັນຖ່າຍເປັນຄລິບກັນວ່າ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດ ນິມົນພະອາຈານຂຶ້ນສູ່ສະໜາມພິທີ ມີທັງສອງຟາກຂັ້ນໄດອາຈານ ຂຶ້ນເບື້ອງໃດກໍໄດ້ຄະເນາະ. ທາງນີ້ກໍໄດ້ອາຈານ ເບື້ອງນັ້ນກໍໄດ້ ເບື້ອງນີ້ກໍໄດ້. ພະອາຈານອານັນ ຈັນທະວົງ ຈັນທະທຳໂມ, ພະອາຈານຈັນທະພອນ ແກ້ວມະນີ ອິນທະໂສພະໂຕ, ພະອາຈານສະວີວັນ ສຸລິນທອນ ຂັນຕິຈິດໂຕ, ພະອາຈານຄຳຫຼ້າ ສຽມໄພ ອະນາວິໂຣ, ອາຈານພັດທະນາ ສຸດທະສີ ແລະ ຂໍນ້ອມນະມັດສະການພະອາຈານຈາກວັດລາວໂທຣອນໂຕ, ພະອາຈານຫຼຸຍ ພູລິປັນໂຍ, ພະອາຈານສີໄສ ເຂມມະໂກ. ຂໍນ້ອມນະມັດສະການພະອາຈານຈາກວັດລາວສີລັດຕະນະໄຊຍາລາມ ເມືອງເຊັນເທເຣຍ, ພະອາຈານສົມພອນ ຈັນທະວົງ, ພະອາຈານສົມພອນ ຈັນທະວົງ ທຳມະກາໂມ, ພະອາຈານສິດ ອຸທະໂກ, ຈາກວັດຂະແມ ພະອາຈານສະລ່ອງ, ຈາກວັດພາວັນນາ ເມືອງມິລຕັນ ໂທຣອນໂຕ, ພະຄູສຸວັນ ພັດທະລະວິເທດ, ພະອາຈານຖາປະກອນ ສຸທະປະໂກ, ຈາກວັດຍານວິລິຍາ ເມືອງຣິດຊະມອນຮິລ ພະວິວັດ ທຳມະວິລິໂຍ, ຈາກວັດລາວພົມມະວິຫາຣາມ ເມືອງຄິດເຊີເນີ ພະອາຈານສັກສິດ ສີລັດຕະນະກິດຕິໂກ, ຈາກວັດຂະແມ ໂທຣອນໂຕ ພະອາຈານວັນເດືອນ ແລະ ພະອາຈານສະບາຍ. ແລະ ຍິນດີຕ້ອນຮັບທຸກໆທ່ານ ຊາວພຸດທະສາສະນິກະຊົນ ທີ່ມາຮ່ວມໃນງານທີ່ສຳຄັນທາງພຸດທະສາສະໜາໃນວັນນີ້. ຄຳວ່າວິສາຂະບູຊາ ເຊິ່ງຫຍໍ້ມາຈາກຄຳວ່າ ວິສາຂະປຸນນະມິຕິຖີປູຊາ ແປວ່າການບູຊາໃນວັນເພັງເດືອນວິສາຂະ ຫຼືວ່າເດືອນ 6. ວັນວິສາຂະບູຊາຖືເປັນວັນສຳຄັນທີ່ສຸດທາງພຸດທະສາສະໜາ ເພາະເປັນວັນທີ່ສາມເຫດການອັດສະຈັນທີ່ສຳຄັນກ່ຽວກັບເລື່ອງລາວຊີວິດຂອງສົມເດັດພະສຳມາສຳພຸດທະເຈົ້າ ໃນມື້ວັນເພັງຂຶ້ນ 15 ຄ່ຳເດືອນ 6. ແຕ່ກໍນັບວ່າເປັນເວລາທີ່ອັດສະຈັນທີ່ແຕກຕ່າງກັນ ແລະ ເກີດຂຶ້ນໃນມື້ດຽວນັ້ນເອງ. ນັ້ນຄືໄດ້ແກ່ວັນປະສູດ, ວັນຕັດສະຮູ້ ແລະ ວັນປະລິນິບພານ. ແລະ ວັນວິສາຂະບູຊາໄດ້ຖືກຮັບຮອງຈາກອົງການສະຫະປະຊາຊາດ ໃຫ້ເປັນວັນສຳຄັນຂອງໂລກໃນມື້ວັນທີ 15 ເດືອນທັນວາ ພ.ສ. 2542 ໃນປີ ຄ.ສ. 1999 ແລະ ວິສາຂະບູຊາຖືກເອີ້ນເປັນພາສາອັງກິດວ່າ ວິສັກເດ ຕາມຊາວສີລັງກາ. ແລະ ມື້ນີ້ມາເຖິງເວລານີ້ເປັນເລີກງາມຍາມດີໃນງານວິສາຂະບູຊາ. ຂ້ານ້ອຍຂໍອາລາທະນານິມົນຍາທ່ານ ຄຳໂຈມ ແກ້ວມະນີ ພະສຸດທິສະລິໂລ ຂຶ້ນລັ່ນຄ້ອງສາມບາດ ແລະ ຕຽມໄຕ້ທຽນໄຊເພື່ອເປີດພິທີ. ແລະ ຂໍຮຽນເຊີນທ່ານ ວິລະສິດ ຊານຸບານ ປະທານຄະນະກຳມະການອຸປະຖຳຂອງວັດລາວເວນວນາຣາມ, ທ່ານ ຄຳໄສ ຂຸນແກ້ວວິສັກ ປະທານຄະນະກຳມະການອາວຸໂສຂອງວັດລາວເວນວນາຣາມ ແລະ ຍານາງ ດາວໄລ ສີວົງໄຊ ປະທານຄະນະພຸດທະສະຕີຂອງວັດລາວເວນວນາຣາມ ຂຶ້ນມາ ເພື່ອຈະໄດ້ຈຸດທຽນໄຊເປີດພິທີຢ່າງເປັນທາງການ. ຂໍ Dukkhasamudayaṃ ariyasaccaṃ, yāyaṃ taṇhā ponobbhavikā nandirāgasahagatā tatra tatrābhinandinī. Seyyathīdaṃ kāmataṇhā bhavataṇhā vibhavataṇhā. Idaṃ kho